ອ່ະ ໃຫ້ມີຊອງມາໃຫ້ ເປີດເບິ່ງ ຄິດວ່າແມ່ນຫຍັງລະຢູ່ໃນນີ້? ບໍ່ຮູ້. ໜັງເຂັມ. ມາຈີ່ບໍ່? ເອົາລອງເບິ່ງ ເອົາເປີດເບິ່ງ ງ່າຍໆຊີ້ເລີຍ ບໍ່ໄດ້ມີຫຍັງ. ໂອ້ ປູນ້ອຍ. ຂອງກືບໍ່? ບໍ່ຍາກຈັ່ງໃດ ໂຕນີ້ດຶງບໍ່ໄດ້ເດ້. ເຮີ ຈ່າຍແລ້ວ. ມີຫວານນີ້. ໂຮງໝໍໄອ້ຫວຽດ. ໂຮງໝໍໄອ້ຫວຽດ. ໂອ້ ເຈົ້າປ່ວຍບໍ່? ໄປຫາໝໍຕອນໃດອັນນີ້? ເພິ່ນສົ່ງຢາມາໃຫ້ບໍ່ຈັກບໍ່? ຮຽບຮ້ອຍ. ລັກໄປຫາໝໍແລ້ວບໍ່ບອກກັນນະອັນນີ້. ໂອ້ ຈ່າຍແລ້ວນີ້ ກີ່ລ້ານນີ້? 23 ລ້ານ ໂຍ່ 155,000 ກີບ. ໜັກຢູ່ເດ້ເຮີ້ຍ. ໂອ້ ເຮີ້ຍ ຍັບອອກມາເດ້ເຮີ້ຍ. ເອົາແລ້ວ ເປີດເບິ່ງ. ເອົາໃຫ້ເບິ່ງດູ. ໂຮງພະຍາບານ. ປາດໂທ້. ປາດໂທ້. ໂອ້. ເງິນບໍ່? ເອົາງ່າຍໆແບບນີ້ໂລດນີ້ ເຫັນໂລດນີ້ ສາມໜຸ່ມໜ້າບານພຸ້ງໆໆໂລດນີ້ເນາະ. ແນວນັ້ນເລີຍແມ່ນບໍ່? ໄທແທ້ແລ້ວຂ້ອຍ. ສະບາຍດີເດີພີ່ນ້ອງເດີ ສະບາຍດີເນາະ ສະບາຍດີ ສະບາຍດີ ແລະ ສະຫວັດດີ ຍາມບັນຍາກາດຕອນບ່າຍໆເນາະພີ່ນ້ອງເນາະ. ເອົ້າ ພີ່ນ້ອງ ມື້ນີ້ກະມາຮອດຈອດເຖິງ ບ່າວລີ ເພິ່ນ 3,000 ຢ່າໄປເຮັດ. ບ່າວລີ ນັ່ງຢູ່ເນາະ. ຈັກເວົ້າຫຍັງບາດນີ້ ອັນນີ້ ບໍ່ເລື່ອງມີດໂກນ. ໂອ້ຍເນາະ. ມັນກໍໂກນກໍບໍ່ໄດ້. ໃຜມີດໂກນຄົມກໍແບ່ງປັນໃຫ້ກັນເດີ. ເດ້ໆ ຢູ່ໃນລົດມີຢູ່. ມີບໍ່? ມີ. ໂອ້ຍ ດຽວໃຫ້ກຶເດີ. ພໍດີບ່າວລີເນາະ ເຂົ້າມາ ກໍຖືວ່າມາແຈ້ງຂ່າວດີນ້ອງພອນຫັ້ນແຫຼະ ຕໍ່ຈາກມື້ຄືນນີ້ ພີ່ນ້ອງ ຊິເອົາເງິນເນາະ ຈຳນວນ 10 ລ້ານຫັ້ນແຫຼະ ມາໃຫ້ເພິ່ນ ຂອບມົກຂອບໃຈ ກໍຂອບຄຸນຂອບຄຸນເນາະ. ແມ່ນ ອັນໂຕຂ້ອຍຕັ້ງໃຫ້ນະ. ຄືໃຫ້ຂ້ອຍເບິ່ງວານນີ້ບໍ່? ແມ່ນ ຄືໃຫ້ເບິ່ງວານນີ້ຫັ້ນແຫຼະ. ໂອ້ ຄັກແລ້ວ. ສະໃພ້ນ້ອງເພິ່ນ ແລ້ວກໍເຮົາຈຶ່ງມາໄລ່ເບິ່ງ ຊື້ໄມ້ຊື້ຕອກມາຕື່ມ ແຕ່ວ່າມາໃຫ້ເພິ່ນຂອບມົກຂອບໃຈກ່ອນເນາະ ເພາະວ່າເງິນເຮົາກໍຊິເບິດພໍດີຫັ້ນນະ. ເຮັດໄດ້ບັດນີ້? ຮະ? ໄປຫໍ່ໄວ້ກະດາດຫັ້ນນະ ຈັກຊິເຮັດຈັ່ງໃດ ເຮັດຄືມັນເຫ່ຍມັນຫຍັງບໍ່? ຈັກວ່ານະ ຄືບໍ່ຮູ້ ຄື ເຮີ້ຍ ກະດາດຫຍັງອັນນີ້ຊິບໍ່? ທຳຄວາມສະອາດບໍ່? ເອີ ປະມານນັ້ນບໍ່? ວ່າຫຍັງ ນ້ອງເພິ່ນກຳລັງພູເຜົາຕໍ່ຄວັນກຸ້ມໆຢູ່ພຸ້ນ. ຄຸມໄຟໃສ່. ແມ່ນໆ ເຮັດຈັ່ງໃດ? ລອງເຮັດເບິ່ງ. ເຮັດຈັ່ງໃດເຮົາ? ນ້ອງກຳລັງເຜົາຕໍ່ບໍ່? ເຮົາຍ່າງໄປຫັ້ນແຫຼະ ເຮັດຄືເງິນເຫ່ຍບໍ່? ເຮັດຄືອີ່ຫຍັງເຫ່ຍບໍ່? ກະດາດ ນ້ອງ ກະດາດຫຍັງຂາວໆຈັ່ງຊີ້ນະ. ມັນເປັນຫຍັງ? ຈັບຈູດໄດ້ບໍ່ເຮັດແນ່ນອນ. ໂອ້ ໄດ້ເດ້. ເປັນຫຍັງນີ້ ກົກມ່ວງນີ້ ເຫັນແລ້ວກົກມ່ວງ ເອົາມາ ມາ. ເອີ ມາລອງ. ແລ້ວມັນຕົກຂວາບລົງມາ. ເອີ ຄ່ອຍໆກັນ ກົກດອກໄມ້ບໍ່ເອີຍນີ້. ນ້ອງມັນກໍເຫັນແລ້ວນະ ແມ່ນນະ ເຫັນ ຮະ? ເຫັນບໍ່? ລາວກໍເຫັນແລ້ວນະ. ແມ່ນ. ດອກໄມ້ຫຍັງນະ? ກ້ວຍໄມ້ ດອກກ້ວຍໄມ້ປ່າ ເກີດເອງບໍ່? ເກີດມາໃສ່ເອງ. ເກີດມາໃສ່ ເພາະວ່າເປັນຂອງທຳມະຊາດນີ້. ກະທຳມະຊາດທີ່ລາວກໍໄດ້ປະ. ຮະ? ເປັນຫຍັງປະ ບໍ່ຕ້ອງປຸງແຕ່ງຫຍັງຫຼາຍ. ໄປ ເຂົ້າໄປເບິ່ງນຳກັນພຸ້ນໄປ. ເອົາຫຍັງ ສັດຢາກຫຼໍ່ຢາກງາມເນາະ. ຫຼໍ່ຊັ້ນ ຄືຊິໂກນໜວດຢູ່ນີ້. ບໍ່ຄືດອກເຈົ້າ ເຈົ້າໂກນໜວດນະ. ໂກນມາໃຫ້ນີ້. ບໍ່ ມັນຍາວໂພດ ກະທຸເລດໂພດ. ແມ່ນ ແມ່ນຢູ່. ໄປ ມາຫານ້ອງເພິ່ນກ່ອນໄປ. ຂະຍັກຂະແຍງເຈົ້າຂອງ. ເອີ ໂຕ ຍັງງຶດຢູ່ ເມຍເຈົ້າຂອງດົມມື້ເຊົ້າມື້ຄືນ. ເອີ ເອົ້າ ມາຫອມແກ້ມຂ້ອຍແຕກ. ໂອ້ຍ ເວົ້າແລ້ວນະ. ໂອ້ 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 ກະຂຽວດີແລ້ວປະຕູ. ເອີ ຄັກໆໆ. ເຮັດຫຍັງຄວັນກຸ້ມຢູ່. ຊື້ນ້ຳເລີຍໄດ້ກິນ. ຍັງບໍ່ໄໝ້ຈັກເທື່ອຢູ່ຕໍ່ເຈົ້ານີ້ເນາະ ໂພດໂພ. ຈູດທັງລຸ່ມແຫຼະ. ມັນຊິເບິດແລ້ວ. ຄືບໍ່ຈູດທັງລຸ່ມນຳ ຈູດຮາກມັນນີ້. ຢ່າໄປຈູດ. ກຶນີ້ບໍ່ເຂົ້າໃຈຫຍັງເລີຍ. ກຶ. ສະບາຍດີ. ສະບາຍດີນ້ອງຫຼ້າ. ສະບາຍດີ ຢູ່ດີມີແຮງ ລ່ຳລວຍ ຖືກຫວຍລວຍເບີ. ຄົນຍ່ຽວໃສ່ທາງແລ້ວເພິ່ນວ່າຄວັນໄຟມາຫານີ້. ໃຜຜູ້ຍ່ຽວໃສ່ທາງ? ເຈົ້າຍ່ຽວໃສ່ທາງບໍ່ນະ? ເຄີຍຢູ່ ແຕກຈັກໆ ຢູ່. ຫົວ ເອີຍ ເນາະ. ຄ່ອຍໆໄປເລື້ອຍໆ. ພໍດີບໍ່ນາງ? ໂອ້ຍ ສົ່ງນະ. ໂດຍ. ສົ່ງໃຜນີ້ ຄືສົ່ງຫວຽດແທ້ນີ້. ຂ້ອຍ. ຮະ? ຊົງເມຍບໍ່ຍາວບໍ່ນີ້? ໂອ້ຍເນາະ ແບບໃດກໍໃຊ້ໄດ້ເບິດເພິ່ນນີ້ເນາະ. ພໍດີ. ຫັນໜ້າມາດູກຶ ຫັນໜ້າໄປຫາກ້ອງດູກຶ. ໂອເຄ ພໍດີບໍ່ແອວນະ? ໂດຍ. ໂອ້ ພໍດີ. ໂອ້ ກຶນີ້ເນາະ. ເພາະວ່າແຕ່ກີ້ນະ ເມຍຂ້ອຍລາວຊ່ຳນີ້ແຫຼະ ບັດນີ້ ເຫື່ອແຕກເຫື່ອແຕນ ບັດນີ້ລາວຈ່ອຍ. ຈ່ອຍລົງອີກ. ຈ່ອຍກວ່ານີ້ອີກບໍ່ເມຍເຈົ້ານະ? ຈ່ອຍ. ວ່ານ້ຳໜັກເທົ່າໃດ? ນ້ຳໜັກເທົ່າໃດ? ໂອ້ຍ ບໍ່ ຍ່ອງໆຢູ່ຄືນນີ້. ບໍ່ ຖ້າບໍ່ເປັນຕາເຮົາແລ້ວເບິ່ງຊົງນະ. ດຽວກັນ ໄດ້ຢູ່ ປານໃດດອກ. ໂອ້ ຄັກຢູ່ເດ້. ນ້ອງມັນກໍຮູ້ສຶກວ່າບໍ່ໄດ້ເອົາໄປເອົາມາ ບໍ່ໄດ້ໂຕໃຫຍ່ເນາະ. ແມ່ນ ໂຕນີ້ນ້ອຍໜຶ່ງນີ້. ເສື້ອກໍໃຫຍ່ ມັນເສື້ອ ແມ່ນ ເບິ່ງຄືຈັ່ງວ່າ ນີ້ກໍເລີ່ມຈ່ອຍລົງແລ້ວນີ້ກໍໄດ້ນີ້. ແມ່ນ. ແມ່ນບໍ່? ແມ່ນອ້ວນຂຶ້ນບໍ່ນະ? ງາມ ງາມຂຶ້ນ ງາມຂຶ້ນໄປແຕ່ລະມື້ ແຕ່ລະມື້ແລ້ວນີ້ ເນາະ. ໂອ້ ດີໆໆໆ. ໂອ້ຍ ພີ່ນ້ອງເພິ່ນກໍຍ້ອງມາຫຼາຍເດ້. ແມ່ນ. ມີນ້ຳມີນວນຂຶ້ນໄດ້ ໂຢ ໜ້າຕາສົດໃສຂຶ້ນວ່າຊັ້ນ. ບໍ່ຍາວລ້ຽງແກງໜໍ່ໄມ້ຊຸມື້ໂຢ. ມີແລ້ວມື້ນີ້ກະ ມີອີກບໍ່ ແກງໜໍ່ໄມ້ອີກບໍ່? ເອີຍ ເມຍຂ້ອຍແກງໜໍ່ໄມ້ມາສູ່ກິນ ແລ້ວ ຄັກແລ້ວຊັ້ນ ສອງຖົງ. ແຕ່ວ່າບໍ່ມີເຂົ້າອີກນາງ. ລືມຊື້. ເຈົ້າໜຶ້ງເຂົ້າຢູ່ບໍ່? ໜຶ້ງແຕ່ເຊົ້າແປະ ໄດ້ຢູ່ບໍ່ເຫັດນະ? ໄດ້ເຫັດເຕົ້າ ເຫັດເຕົ້າ. ມັນໄປຫາຄືວ່າໜຸ່ມ ບໍ່ ຖ້າວ່າຫຼອກໜຸ່ມມັນເພິ່ນບໍ່ເຫັນເດ້. ຫຼອກເຖົ້າມັນບໍ່ເຫັນຫຼອກມັນເດ້. ມັນບານ. ໄປຈັກໂມງໄປຫາເຫັດນະ? ຕື່ນປະມານແຕ່ 5 ໂມງ. 5 ໂມງເຊົ້າ. ໂດຍ ແລ້ວກໍ ແມ່ນຢູ່ບໍ່ ເວົ້າຊື່ບໍ່ຈັກອັນນີ້. ໂດຍ. ໂດຍ ເພິ່ນວ່າ ໄປບໍ່ໃກ້ໆ. ເຂົາເຈົ້າຫາບ ຈົນຫາບຈົນຄອນມາເຫັດ ເຈົ້າໄປຫາບໍ່ໄດ້. ບໍ່ແມ່ນແລ້ວ ຢ່າໄປຫາແຕ່ພັງຫ້ວຍບໍ່ໄດ້ ດຽວມາບໍ່ຈັກນີ້ບໍ່ ອ້າຍເບິ່ງນີ້ບໍ່. ໄປຢູ່ໄກ. ຄືວ່າລາວກໍຫາກໍມາແຕ່ວຽງເນາະ. ສາວວຽງຈັນເດ້ນີ້. ເພາະວ່າເຮົາບໍ່ຮູ້ໂພນໝ່ອງມັນອອກບໍ່ໄດ້. ຈັກໄດ້. ສາວວຽງຈັນ ບ່າວສະຫວັນຖືກຕົ້ມ. ເຈົ້າລອງໄປຫາເບິ່ງໂລດ ອັນວ່າແຄມຫ້ວຍ ແຖວນາຕາຄຳນານະ. ແຕ່ວ່າແມ່ລາວໄປລາວກໍໄດ້ຢູ່ ແຕ່ເຫັດບານຫັ້ນ. ແມ່ໄປນະໄດ້ຢູ່. ໂດຍ ແຕ່ແມ່ຕູ້ລາວໄປບໍ່ໄດ້ຈັກດອກເລີຍ. ແມ່ຕູ້ໄປ. ໂດຍ. ແມ່ຕູ້ລາວກໍໄປບໍ່? ໄປ ແຕ່ວ່າ ໂອ້ ຄົນເຖົ້າແລ້ວຍັງໃຫ້ລາວໄປຢູ່. ລາວກໍໄດ້. ແຕ່ວ່າແມ່ຕູ້ວ່ານີ້ລາວໄປຂີ່ຊື່ ຄົນດວງດີເດ້. ໄປຂີ່ກັບພໍ່ເຫັດ. ຄົນດວງດີພໍ່ເຫັດ. ວານນີ້ບໍ່ໄດ້ກິນເລີຍ. ຄົນດວງບໍ່ດີນະ ໄປກິນ. ໂອ້ຍ ນ້ຳເບິ່ງນີ້ ຈີ່ເອົານີ້. ບໍ່ເມົາບໍ່? ຮະ? ເອົາມາພີ້ນາ ໂອ້ຍ. ພຸ້ນໆ ຫາທາງບ່າວລີກ່ອນ ດຽວຂ້ອຍຊິເວົ້າໃຫ້. ຍັງໄປເວົ້າເລື່ອງເຫັດຢູ່ ເບິ່ງແດ່ນ້ອງເພິ່ນນີ້. ໜ້າແດດໜ້າດຳເດ້. ບໍ່ເຫັນຢູ່ນີ້. ພໍແລ້ວນະເຮີ້ຍ ເປົ່າຍັງດີແທ້ ເປັນລົມໄປໄດ້ນະ. ອ້າວ ຊິເບິດແລ້ວ. ເອັດຄືເຈາະ ບໍ່ນະເນາະ ກ່ອນ. ໂດຍ. ເຈົ້າຄືບໍ່ສູງເລີຍຮະ ຕ້ອງ ໂອ້ຍ ແມ່ງໄວ້ເກັບ ຂີ້ດັງ. ຄືກຳລັງແກ້ຂີ້ດັງ. ໂອ້ ບໍ່ໄຫວແບບນີ້. ແຕ່ວ່າແກງໜໍ່ໄມ້ກໍມື້ນີ້ໄປຈັກນີ້ບໍ່? ໃຜ ຂ້ອຍບໍ່ໄດ້ແກງ. ເມຍເຈົ້າແກງ. ສະຫຼຸບແລ້ວເຮົາຂຸດເຮັດຫຍັງອັນນີ້? ອ້າວ ກໍຈູດໄຟໃສ່ຕິ. ມັນໄໝ້ແລ້ວ. ຢ້ານວ່າຂຸດແລ້ວກໍຍັງເຜົາຄືເກົ່າຢູ່ຫັ້ນນະ. ອາດຈະຕັດບໍ່? ຕັດກັບບໍ່ມີຈັກ. ເອັມເປຣຍຜູ້ເຖົ້າບ້ານນະ ພັນແປມຕົວໃບ. ມົດມັນມາແຕ່ໃສອີກ? ເຜົາໄປນີ້. ກິນເຂົ້າແລ້ວບໍ່ນະ? ກິນແລ້ວ ກິນເຫັດ ເຫັດ. ໄໝ້ໄປເລື້ອຍໆຢູ່ເດ້ ໄໝ້ຢູ່ເນາະ. ກ່ອນໄຟ ມັນກໍໄປກິນເຫັດໂຈດ. ໃສ ໄປໃສນະ? ໃສ່ສົ້ງຈີນ ໝັ້ນໃຈຫຸ່ນເຈົ້າຂອງຂະໜາດເນາະ. ໄປໃສ ໄປເອົາຫຍັງ? ກິນນ້ຳໄປ ຈັກໜ້ອຍມານີ້ເດີ. ໄປອີກເດ້. ໃຫຍ່ເດີເຮີ້ຍ ໝາກລຳໄຍນີ້ ເລີ່ມແລ້ວ. ເຂົ້າລົງນີ້ເນາະ ເລີ່ມຕື່ມ. ແມ່ນ ກຳລັງເບັງ. ຍັງບໍ່ມີໃຜເຂົ້າມາຫາລາວວ່າລະ? ໂດຍ. ເອີ. ຂຸດຕົວນີ້ບໍ່? ບໍ່ມີດອກ ມື້ນີ້ມີແຕ່ເຮົານີ້ແຫຼະ. ຂຸດກໍໄດ້ເນາະ. ຮະ? ຕົວນີ້ຂຸດເອົາ. ກໍເຜົາໄປນຳກໍໄດ້ ແລ້ວແຕ່. ແມ່ນບໍ່ ມັນກໍໄໝ້ຢູ່ແລ້ວ ຝົນຕົກ ມື້ເຊົ້າໄດ້ຝົນຕົກ. ຝົນຕົກບໍ່? ໂດຍ ຕົກແຕ່ວ່າບໍ່ພໍແຮງ. ຕົກແຮງບໍ່? ບໍ່ແຮງປານໃດດອກເບິ່ງ. ໂດຍ ມັນບໍ່ແຮງປານໃດ. ເພາະຄົນກຸ້ມມັນມີຄິວເດ້. ເອົາຄິວໄດ້ບໍ່ດີ. ໄປ ມື້ນີ້ອ້າຍມີຊອງອັນນີ້ມາໃຫ້ ມາ. ຊອງໂດຍ. ຊອງຜ້າປ່າບໍ່? ລອງມາເບິ່ງນຳກັນ. ອີນາງຈັກຢູ່ບໍ່ຊອງຜ້າປ່າ? ແຜ່ບຸນບໍ່ເຮີ້ຍ? ພີ້ມາ ເອົາກ້ອງມາ ຊູມມາໃກ້ໆ ບໍ່ຍາວ ພີ້ມານັ່ງພີ້. ຊອງບຸນ. ລຳໄຍເຮົາ. ເອີ. ຈັກກ່ອນກໍໄປ. ບໍ່ຍາວ ນັ່ງລົງ. ເອົາ ໝ່ອງນີ້ໄດ້ບໍ່? ຢູ່ນີ້ແຫຼະນີ້ ເອົາໝ່ອງຄວັນໆນີ້. ຮ້ອນແລ້ວ. ບໍ່ ຢ່າມັນ ພາບມັນຈະງາມນີ້ ມາ ຢ່າມາ ຕະກູ ມາຢາວ. ເບິ່ງໄດ້ໄໝ້ຫຼັງນີ້ ເນາະ ເອົາ ໂອ້ຍ ໄດ້ ຢ່າເພິ່ນ ເພິ່ນຢາກນັ່ງຢູ່ນີ້ ຢ່າເພິ່ນ ເອົາຈົນມັນໄໝ້ພຸ້ນແຫຼະ ມັນຈັ່ງໄດ້ຊັອດ. ມັນຊິຊັອດຊິດີເດ້. ຈັກແມ່ນຫຍັງແລ້ວ ໂອ້ ໄໝ້ຜົມໄດ້. ດຽວ ບໍ່ນະເອີຍ. ຈັ່ງແລ້ວບໍ່ຢາກໄໝ້ນັ່ງຫັ້ນ ເຮັດຈັ່ງໃດຊະ? ອັນຕົວໃໝ່ນະ. ໄດ້ບໍ່? ຍັງມາພີ້ເປັນຫຍັງ? ໄດ້ ບໍ່ໄດ້ຮ້ອນ. ຮະ? ບໍ່ຮ້ອນ ຄືແຕ່ ຄືແຕ່ ຢູ່ຊິຄວັນນີ້ກໍໄດ້ນີ້. ບໍ່ ມັນຢາກໄດ້ແບບຄວັນໆຫັ້ນນະ ເພິ່ນເບິ່ງຊົງ ເບິ່ງຊົງເພິ່ນນີ້. ຄວັນກຸ້ມໆເພິ່ນ. ອ່ະ ໃຫ້ມີຊອງມາໃຫ້ ເປີດເບິ່ງ. ຄິດວ່າແມ່ນຫຍັງລະຢູ່ໃນນີ້? ບໍ່ຮູ້. ໜັງເຂັມ. ມາຈີ່ບໍ່? ເອົາລອງເບິ່ງ ເອົາເປີດເບິ່ງ ງ່າຍໆຊີ້ເລີຍ ບໍ່ໄດ້ມີຫຍັງ. ໂອ້ ປູດ. ມັນຄືບໍ່? ບໍ່ຍາກຈັ່ງໃດ ໂຕນີ້ດຶງບໍ່ໄດ້ເດ້. ເຮີ ຈ່າຍແລ້ວ. ຄືຫວານນີ້. ໂຮງໝໍໄອຫວຽດ. ໂຮງໝໍໄອຫວຽດ. ໂອ້ ເຈົ້າປ່ວຍບໍ່? ໄປຫາໝໍຕອນໃດອັນນີ້? ເພິ່ນສົ່ງຢາມາໃຫ້ບໍ່ຈັກບໍ່? ຮຽບຮ້ອຍ. ລັກໄປຫາໝໍແລ້ວບໍ່ບອກກັນນະອັນນີ້. ໂອ້ ຈ່າຍແລ້ວນີ້ ກີ່ລ້ານນີ້? 23,155,000 ກີບ. ໜັກຢູ່ເດ້ເຮີ້ຍ. ໂອ້ ເຮີ້ຍ ຍັບອອກມາເດ້ເຮີ້ຍ. ເມົາຄວັນແລ້ວທັງນັ້ນ. ມັນບໍ່ໄດ້ຄວັນແລ້ວ ມັນແຫມຕິ. ຮ້ອນບໍ່? ຮ້ອນອີກ. ຂ້ອຍວ່າໃຫ້ນັ່ງພີ້ແລ້ວພັດບ່າຍໄປພຸ້ນ. ຢ່າເອົາແລ້ວ ເອົາເປີດເບິ່ງ. ເອົາໃຫ້ເບິ່ງດູ. ໂຮງພະຍາບານ. ປາດໂທ້ ປາດໂທ້. ໂອ້ ເງິນບໍ່? ຂອງກຶນີ້. ມີຫຼາຍແທ້. ໂອ້ ໂຄດໃຫຍ່ເລີຍ. ກະດານມັນ. ເທົ່າໃດເຮີ້ຍນີ້? ບໍ່ຮູ້. ເທົ່າໃດ ເຈົ້າວ່າເທົ່າໃດອັນນີ້? ໃບລະແສນຊັບ. ເອີ້ນສະອຸຍຫຼາຍນະ. ສະອຸຍ. ມັນຍັງຄືສະອຸຍ. ນີ້ຄືສະອຸຍປະ. ຫຼາຍ. ສະອຸຍຫຼາຍແລ້ວບໍ່? ສະອຸຍຫຼາຍ. ໂດຍ. ບໍ່ໄດ້ເອີຍ. ເຫື່ອແຕກເຫື່ອແຕນບາດນີ້. ນັບເບິ່ງດູ ຈັກໃບອັນນີ້ ເທົ່າໃດອັນນີ້? ແລ້ວ. ໂອ້ຍ ສະອຸຍຫຼາຍ. ສະອຸຍ. ມັນຍັງສະອຸຍ ມັນຍັງຄືສະອຸຍນະ. ຫຼາຍ ຫຼາຍ ຫຼາຍ. ເຮັດນັບບໍ່ຖືກຊ່ຳແດ່. ຫຼາຍ. ຈັກລ້ານເຈົ້າເອົາ ໃຫ້ເຈົ້າທາຍເອົາ ຈັກລ້ານນາງນີ້? ບໍ່ທັນນັບ. ບໍ່ ໃຫ້ເຈົ້າເວົ້າຊື່ໆນະ. ປະມານ 4 ລ້ານເລີຍ. ຮະ? ໂອ້ຍ ຫຼາຍເລີຍ. 4 ລ້ານ. ສະອຸຍ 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 4 ລ້ານເລີຍ. ຫຼາຍເລີຍ. ເຄີຍຈັບເງິນຫຼາຍສຸດເທົ່າໃດ? ຕິ 500,000. 500,000 ໃຊ່ ມັນໃຫ້ຈັບເງິນເປັນລ້ານ. ອໍ ຂ້ອຍໃຫ້ຈັບມື້ນັ້ນມື້ໜຶ່ງ 6 ລ້ານເດ້ຕອນນັ້ນ ແຕ່ອັນນີ້ຫຼາຍກວ່າ. ບໍ່ຮູ້ຕົວນີ້ ບັກໃຫຍ່ ບັກໃຫຍ່ໜຶ່ງ ໃບແສນທີ່ໄດ້ນີ້ ດີຂ້ອຍບໍ່ຂໍໃບ 50 ນຳລາວ ພໍດີເບັງ. ບໍ່ ໃບ 20 ແຮງຫຼາຍ. ໂດຍ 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 ໄປເອົາໃບ 5,000 ແຮງບໍ່ເອົາເລີຍ. ມາແດະກໍ ເອົາເທົ່າໃດໃຫ້ຖ້ວຍອະ ແນບນະ ເທົ່າໃດເອົາ ໃຫ້ຖ້ວຍໂລດ ເວົ້າໂລດ ບໍ່ເປັນຫຍັງ ໃນໃຈນ້ອງຄິດວ່າເທົ່າໃດ ປະມານຈັກລ້ານ? ນອນກໍບໍ່ໄດ້ຝັນບໍ່ໄດ້ຫຍັງຫລອກວະເຮີ້ຍ ມື້ຄືນ ຕາຍຄັກຂ້ອຍບາດນີ້. ເອີຍ ຊິອຸຍເນາະ. ໃຫ້ເວົ້າໂລດ ເຈົ້າກະເບິ່ງວ່າເທົ່າໃດ ສ່ວນໂຕເຈົ້າຫັ້ນນະ. ນອນຝັນຢູ່ບໍ່ມື້ຄືນນີ້? ຊິເລີຍ ບໍ່ ຈັກຊິກະເທົ່າໃດຫຼາຍເລີຍ ເອົາກະນີ້ ຈັບແດ່ ຈັບແດ່ນ້ອງນະ. ມັນເປັນຊິມັນປະ ໃຊ່ນະ ນັບເງິນກະ 2 ລ້ານ 2 ລ້ານ ໂອ້ຍ ນາງເອີຍ ຕາຍ ຈັບ 6 ລ້ານ ຕາຍແລ້ວຂ້ອຍບາດນີ້. ຜູ້ນ້ອງ 2 ລ້ານບໍ່? ແມ່ນ. ຜູ້ນ້ອງວ່າ 2 ລ້ານ. ໂດຍ. ສ່ວນໂຕເຈົ້ານີ້ປະມານ 10 ລ້ານ. ຮະ? ເອົາໂລດ 10 ລ້ານ. ໂດຍ. ໂອ້ ພໍຖືກເດ້ນີ້ເນາະ. ລ້ານ. ບຣາງ ແລ້ວພຸ້ນແລ້ວນີ້ເດີ ມວຍ ບານ ບາລະຈິດ ໄປ ໄປ ໂປນ ໂປນ ຕະປາດ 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 ແລ້ວໄມ້ເດ້ ມວຍ ພໍດີຊົ່ວໂມງໜຶ່ງ ເຜື່ອນ້ອງເພິ່ນນັບແລ້ວ ໄປ ບໍ່ຕ້ອງເວົ້າ ຂ້ອຍຫ້ຽມໄຟເລີຍພໍດີ. ຂ້ອຍບໍ່ຕ້ອງເວົ້າຫຍັງນະ ພໍດີນັ່ງຢູ່ນີ້ພໍດີ. ໄປຕຽງພຸ້ນຊະ ໄປ ມັນສຽງດັງ. ໄປນະ ໄປນະ ໄປຕຽງພຸ້ນໄປ. ໂອເຄ. ໂອ້ຍ ປານບໍ່ເຄີຍເຫັນຂີ້ນີ້ ໝໍນີ້ກໍໄດ້. ອໍ ມີຫົວໄຂ່ເນາະນາງ. ໂດຍ ໂດຍ ບໍ່ຄ່ອຍກິນ. ມາພີ້ ມາພີ້ ນັ່ງຢູ່ຕຽງພີ້ມາ. ຕະກູໜຶ່ງສຽບນະກະເພິ່ນ ນັ່ງ ນັ່ງ ຕະກຸນເດ້ ຕະກຸນເດ້ ຂຶ້ນບໍ່? ແລ້ວເຈົ້າຕັ້ງກ້ອງໃຫ້ຂ້ອຍກໍໄດ້ ສະບາຍໆ ຈັ່ງບໍ່ຂັດແຂນ. ຂ້ອຍນັ່ງຄຸຍກັບນ້ອງເພິ່ນດອກ. ເຈົ້າເບຣກແລ້ວຕັ້ງກ້ອງໃຫ້ຂ້ອຍກໍໄດ້ ມາຍາວ. ເກ ມາຈິບ ຈິບຕະໂມງ ຈິບຕະບາລ ຈິບລົດໄປ. ພໍດີມື້ອື່ນຈັ່ງມາຖາມລາວວ່າຈັກໃບຫັ້ນນະ. ບໍ່ໄດ້ ບໍ່ໄດ້ຂໍ້ສະຫຼຸບດອກມື້ນີ້. ມາຈິດ ມາຈິດລະເຊີງ ຄັນວ່າໄດ້ເງິນ ມາຈິດ. ໂອ້ຍ ບາລະຈິດ ບາລະຈິດນີ້ຄືຫຍັງ? ບາລະຈິດນີ້ ໄປຈັກເກືອບຈະລືມແລ້ວ. ພໍແລ້ວ ບໍ່ນັບກໍໄດ້ລະ ພໍແລ້ວ ພໍແລ້ວ ກະບາບໃສ່ເຈົ້າເນາະ. ຫຼາຍ ພໍແລ້ວ ຈັບກ່ອນ ຈັບກ່ອນ ບໍ່ເປັນຫຍັງ ຖືໄວ້ກ່ອນເນາະ. ຄັນອັນນີ້ນີ້ ເຈົ້າເວົ້າຖືກແລ້ວ 10 ລ້ານເດີ ໂຕນີ້. ແມ່ນ ເງິນ 10 ລ້ານກີບ. ໃຊ່ ໃຊ່ໂຍນະແມ່ ກະຖືວ່າຖືກ. ໂອ້ຍ ຄຸນເຕຍມາດອກອັນຈຸກ. ຝັນດີຢູ່ບໍ່ມື້ຄືນນີ້? ມື້ຄືນນີ້ບໍ່ໄດ້ຝັນເນາະ ແຕ່ມື້ຄືນນີ້ຝັນວ່າໄດ້ປາໂຕໃຫຍ່. ຝັນວ່າໄດ້ປາໂຕໃຫຍ່. ໂດຍ. ມື້ໃດກໍ? ມື້ວັນສຸກ. ເອົາ ຖືວ່ານ້ອງເພິ່ນມີໂຊກແລ້ວ ມື້ນີ້ໂຊກຫຼົ່ນມາແລ້ວ ຫຼົ່ນມາແຕ່ຫໍ່ກະດາດ ພີ່ນ້ອງເອີຍ. ອ້າຍຖາມອີກແດ່ ອັນນີ້ຫ້າໃບ ອັນນີ້ຫ້າໃບກັບມັດນະ ເຈົ້າຊິເອົາເທົ່າໃດ? ສົມມຸດອ້າຍໃຫ້ເລືອກ ໂຕນີ້ຫ້າໃບນີ້. ຕ້ອງເອົາໂຕນີ້ ໂຕນັ້ນກໍເອົາ ບໍ່ຮູ້ໃຈ. ກະນ້ອງ ໃຫ້ນ້ອງເລືອກຫັ້ນນະ ໃຫ້ເລືອກອັນໃດອັນໜຶ່ງ. ນ້ອງເລືອກໂຕນີ້. ເລືອກໂຕນັ້ນບໍ່? ໂດຍ. ໂຕນີ້ຄັນມັນໄດ້ເທົ່າໃດ ເຈົ້າວ່າຄິດວ່ານີ້? ບໍ່ຮູ້. ເຫັນບໍ່ ອັນນີ້ 5,000 ບາດນີ້ ໂຕນີ້ ໂຕນັ້ນ 10 ລ້ານກີບເນາະ. ແມ່ນນາງເຈົ້າເອົາໂຕໃດ ນາງແມ່ນເຈົ້າ? ເອົາໂຕນັ້ນຄືກັນເນາະ. ໂອ້ ໂຕນັ້ນກໍເອົາຢູ່ ແຕ່ວ່າຈ່າຍບໍ່ເປັນ. ກໍຖືກຕ້ອງແລ້ວ ເລືອກໂຕນັ້ນຫຼາຍ ໂຕນັ້ນຫຼາຍກວ່າໂຕນີ້ເດ້. ໂຕນີ້ປະມານ 3 ລ້ານປາຍໜຶ່ງນີ້ ໂຕນີ້ ເນຍ ໂຕນັ້ນຫຼາຍກວ່າ ຖືກຕ້ອງແລ້ວເນາະ ເຈົ້າເລືອກເອົາໂຕນັ້ນ. ພີ່ນ້ອງ ອັນນັ້ນໝື່ນກວ່າບາດພຸ້ນເດ້ ໂຕນີ້ໝື່ນປາຍພຸ້ນ. ເວົ້າແນວນັ້ນ. ເອົາ ພີ່ນ້ອງ ຄລິບນີ້ກໍງ່າຍໆ ສະບາຍໆ ບໍ່ມີຫຍັງ ມີແຕ່ອ້າຍມາແຈ້ງຂ່າວດີເຈົ້າເດີ ເພີ່ມເຕີມ ເພີ່ມຕື່ມ. ໂດຍ. ກໍບໍ່ມີຫຍັງຫຼາຍ ພີ່ນ້ອງເອີຍ ມີແຕ່ທາງ ໄອນຳກັນອີກເດີເວີຍ ໝໍນີ້ແມ ພາໄອກໍໄອນຳກັນອັນນີ້. ພໍ່ໃຈດີເພິ່ນເດີ ເພິ່ນໄດ້ເບິ່ງຄລິບອ້າຍນີ້ແຫຼະ ແລະເພິ່ນເຫັນວ່າຊຸມອ້າຍນີ້ກຳລັງຊິສ້າງເຮືອນສ້າງຊານໃຫ້ເຈົ້າ. ໂດຍ. ແລະເພິ່ນກໍໄດ້ຝາກເງິນມາໃຫ້ອ້າຍນີ້ ມາໄວ້ຊ່ອຍເຈົ້າ 10 ລ້ານກີບເດີນ້ອງເດີ. ໂດຍ ໂດຍ. ຖືວ່າເປັນເງິນກ້ອນ ກ້ອນໃຫຍ່ທີ່ສຸດທີ່ເຈົ້າເຄີຍຈັບແມ່ນບໍ່? ໂດຍ. ນີ້ບໍ່ໄດ້ແມ່ນວ່າດູຖູກດູແຄນນ້ອງເພິ່ນໃດ ພີ່ນ້ອງເອີຍ. ແມ່ນອີ່ຫຼີລະວະ? ຄັ້ງແລກນີ້ຫາກໍໄດ້ຈັບເງິນ 10 ລ້ານນີ້ແມ່ນບໍ່? ໂດຍ ຖືວ່າດີໃຈສຸດ. ຫຼາຍແທ້ ຫຼາຍເນາະ. ໂດຍ. ໃບລະແສນຊື່ໆໄດ້ຫາ. ມັນກໍຄືເລີຍວ່າຢາກໜ້ອຍກວ່າຫັ້ນແດ່ເນາະ. ພໍ່ເພິ່ນຊື່ວ່າພໍ່ບຸນທົງເດີ ພໍ່ບຸນທົງເພິ່ນເປັນຄົນລາວເຮົານຳກັນນີ້ແຫຼະ ເພິ່ນຢູ່ລາວເຮົານີ້ແຫຼະ. ໂດຍ. ເພິ່ນເຫັນແລ້ວເພິ່ນເລີຍໂອນເງິນມາໃຫ້ອ້າຍນີ້ໄວ້ຊ່ອຍເຫຼືອເຈົ້າ ໄວ້ຊ່ອຍ ໂດຍ ສ້າງເຮືອນສ້າງຊານໃຫ້ເຈົ້າຫັ້ນແຫຼະເນາະ. ກໍຖືວ່າໄດ້ຮັບຂ່າວດີຂ່າວອັນນີ້ຕໍ່ເນື່ອງເລີຍ ທາງນ້ອງເພິ່ນກໍໄດ້ ກໍດີໃຈນຳ ບ່າວລີກໍໄດ້ເນາະ ພີ່ນ້ອງເນາະ. ວ່ານ້ອງດຽວ ຖ້າບ່າວລີອ່ານບໍ່ຜິດ ພໍ່ເພິ່ນບອກວ່າໃຫ້ເອົາຮູບພໍ່ເພິ່ນນີ້ໃຫ້ຊຸມເຈົ້າເບິ່ງແດ່ ເພື່ອວ່າມີໂອກາດໂລກມັນກົມ ເພື່ອວ່າໄດ້ເຈີກັນ ເພື່ອໄດ້ທັກທາຍກັນ. ອັນນີ້ຮູບພໍ່ເພິ່ນເດີ ແຕ່ຊິຮູບມັນຢາກນ້ອຍນີ້ ມັນບໍ່ມີສັນຍານ ພີ່ນ້ອງເອີຍ. ໂອ້ ລືມຈັບເງິນ ຢ່າລືມເອົາເງິນມາບັດນີ້. ໂອ້ ເຈົ້ານີ້ ຈື່ໜ້າພໍ່ເພິ່ນໄວ້ເດີ. ເອົາ ເກີດວ່າເຈົ້າໄປຕະຫຼາດຕະລີເຫັນເພິ່ນກໍທັກທາຍເພິ່ນ ກໍວ່າບໍ່ແນ່ນະ ເປີດເພິ່ນມາຢ້ຽມມາຢາມ. ໂດຍ ຖ້າເຈີ ບາງທີເພິ່ນອາດຊິມາຢ້ຽມມາຢາມເຈົ້າບໍ່ນີ້ ກໍເວົ້າບໍ່ແນ່ ເພິ່ນວ່າໃຫ້ຮູບເຈົ້າ ອັນນີ້ຜູ້ມີບຸນຄຸນກັບເຈົ້າເດີ. ໂດຍ ເງິນ ຜູ້ຝາກເງິນມານີ້ແຫຼະ ກ້ອນໃຫຍ່ໆນີ້ແຫຼະນີ້. ໂດຍ ຊິສ້າງເຮືອນໃຫ້ຊຸມເຈົ້ານີ້ ເພິ່ນຊື່ວ່າພໍ່ບຸນທົງເດີ. ໂດຍ ໂອເຄ ມັນຊິດັບນະ. ນະ ບໍ່ເປັນຫຍັງ ໂອເຄໄດ້ ພໍຈື່ຢູ່ເນາະ ພໍຈື່ໜ້າຢູ່ເນາະ ກໍບໍ່ປານໃດແລ້ວຕິ. ໂດຍ ຖ້າສົມມຸດໄປເຫັນຊຸມອ້າຍຢູ່ຕະຫຼາດຕະລີນີ້ ຈື່ຢູ່ບໍ່? ຖ້າສົມມຸດວ່າໄປເຫັນຢູ່ ຈື່ ຈື່ຢູ່ເນາະ. ໂດຍ ຢ້ານວ່າເຈົ້າຍ່າງຊົນກັບລົດ ຫ້ວຍ ບັກອັນນີ້ມຶງເປັນໃຜ ເພິ່ນໄວແລ້ວ ຕາຍອີກແລ້ວຂ້ອຍ. ແຊວນ້ອງເພິ່ນຊື່ໆດອກ ພີ່ນ້ອງເອີຍເນາະ. ມີແຕ່ອ້າຍຊິໄປເກັບໄວ້ໄປຊື້ໄມ້ເດີ. ໂດຍ ສ່ວນທີ່ມັນຍັງຂາດຢູ່ ດຽວຊິໄປສັ່ງໄມ້ ຄືໄມ້ຄາງ ໄມ້ຊິຫຍອກຊິຍົວຫັ້ນແຫຼະ ມາຈັກຊິໄດ້ສ່ຳໃດກໍຈັ່ງວ່າກັນ. ເງິນ 10 ລ້ານນີ້ກະເປັນເງິນບາດນີ້ປະມານ 18,000 ບໍ່ຮອດ 16,000 16,000 ປະມານນັ້ນ ປະມານໄລ່ເສດໆແລ້ວ 16,000 ບາດ ເປັນເງິນບາດ ພີ່ນ້ອງ. ຕົວຍາວ ແຕ່ວ່າໃຫ້ຈັບຊື່ໆ ກໍໄດ້ຊິເອົາຄືນຄືເກົ່າເດີ. ກໍເປັນເງິນເຈົ້າຄືເກົ່າຫັ້ນແຫຼະ ໄວ້ສ້າງເຮືອນສ້າງຊານໃຫ້ເຈົ້າເດີ. ໂດຍ ເພາະວ່າກະເລັ່ງມາ ກະຖືວ່າມີ ກະເປັນບຸນບາລະມີນ້ອງເນາະ ກະທານຫຼັ່ງໄຫຼມາ ພີ່ນ້ອງ ໄດ້ໃຫ້ນ້ອງເພິ່ນໄດ້ ຊິໄດ້ເຮັດເຮືອນເຮັດຊານ ເພາະວ່າຈັກໜ້ອຍນີ້ ເດືອນ 8 ເດືອນ 9 ເດືອນ 10 ເດືອນ 11 ນີ້ຝົນລິນເດ້ເນາະ. ໂດຍ ຊ່ວງຝົນລິນຝົນຮຳເຂົ້າ ພີ່ນ້ອງ ແຮງຊິຢູ່ຍາກເຮືອນຊານນ້ອງເພິ່ນນີ້. ຖ້າເປັນໄປໄດ້ນີ້ ເຮົາເຮັດໃຫ້ມັນແລ້ວກ່ອນຍາມຝົນກະແຮງດີ ນ້ອງເພິ່ນກໍຊິໄດ້ມີທີ່ພັກອາໄສ ມີທີ່ຊົນທີ່ເຊົາໃຫ້ມັນສົມບູນ. ດີໃຈໃນຊີວິດເລີຍ. ຮະ? ອັນດີໃຈໃນຊີວິດເລີຍ. ເວົ້າອີ່ຫຼີລໍນີ້ເນາະ. ໂດຍ ຢາກມີເຮືອນແບບໝູ່ຄືກັນ. ຄັນມີເຮືອນແຫຼະ ສັນຍາກັບອ້າຍຢ່າງໜຶ່ງໄດ້ບໍ່? ແບບໃດ? ບັດຂຶ້ນເຮືອນ. ເຮັດແບບໃດ? ໄດ້ບໍ່? ຂຶ້ນເຮືອນເຮັດແບບໃດ? ຟ້ອນຮອບເຮືອນໃຫ້ອ້າຍເບິ່ງໄດ້ບໍ່? ໂອ້ ໄດ້ ໄດ້ບໍ່? ໂດຍ ໄດ້. ບໍ່ໄດ້ມີຫຍັງຍາກນະ. ຟ້ອນລຳວົງຢຶກ ຢຶກ ຢຶກ. ຄັນນ້ອງບໍ່ເປັນບໍ່ໄດ້ແບບນີ້. ໂອ້ຍ ໃຫ້ບ່າວຕູນສອນຄັນບໍ່ເປັນ. ລຳວົງສາລະວັນລາວເຮັດນີ້ ຢຶກ ຢຶກແລ້ວແຫຼະ. ເປັນໄດ້ ຢາກໃຫ້ພໍ່ແບບ ພໍ່ຜູ້ໃຫ້ເງິນນີ້ມາຂຶ້ນນຳກັນ. ໂອ້ ຂົນລຸກລະຂ້ອຍບາດນີ້. ເອົາ ເວົ້າໂລດແຫຼະ ເພິ່ນເບິ່ງຄລິບຢູ່ໄດ໋ນີ້ຕອນນີ້. ເອົາ ໂດຍ ກໍເວົ້າໂລດ ເອົາ ຢາກເວົ້າຫຍັງນຳເພິ່ນເນາະ. ຮູ້ສຶກຈັ່ງໃດ? ເອົາ ແບບວ່າ ຮູ້ສຶກແບບດີໃຈແຮງ ດີໃຈແຮງທີ່ພໍ່ແບບຊ່ວຍລູກຊ່ວຍຫຼານນັ້ນ ກໍຢາກໃຫ້ແບບໃຫ້ພໍ່ມາຂຶ້ນ ຖ້າ ຖ້າສົມບັດເຮືອນແລ້ວເນາະ. ໂດຍ ກໍຢາກໃຫ້ເພິ່ນມາຂຶ້ນມານຳກັນ ຢາກເຫັນໜ້າເພິ່ນຄືກັນ. ເພາະວ່າເພິ່ນນີ້ກໍບໍ່ໄດ້ເຄີຍຮູ້ຈັກກັບເຈົ້າມາກ່ອນ. ໂດຍ ແລະອ້າຍເອງກໍບໍ່ໄດ້ເຄີຍຮູ້ຈັກກັບເພິ່ນມາກ່ອນອີກໃດ໋. ໂດຍ ແບບວ່າຈູ່ໆນີ້ ເພິ່ນຊິໂອນເງິນມາໃຫ້ເຈົ້າ ຊ່ອຍເຈົ້ານີ້ເປັນເງິນເປັນ 10 ລ້ານ 20 ລ້ານນີ້ ມັນບໍ່ໄດ້ແມ່ນເລື່ອງງ່າຍເດ້ຫຼະ. ໂດຍ ຫາເອງກໍຍາກ. ແມ່ນບໍ່? ເຂົ້າໃຈບໍ່? ໂດຍ. ເພາະວ່າລຳພັງນ້ອງໄປຫານີ້ກໍບໍ່ໄດ້ເວົ້າດູຖູກດູແຄນ ກໍຍັງບໍ່ໄດ້ປານນີ້. ນ້ອງເພິ່ນກໍໄປຫາເທົ່າໃດເດືອນກໍຈັ່ງໄດ້ຝາກມາໃຫ້ແມ່ນີ້ລ້ານປາຍ 2 ລ້ານຊີ້ນະ. ອັນນີ້ຈູ່ໆ ແລ້ວພໍ່ເພິ່ນກໍບໍ່ໄດ້ແມ່ນວ່າເປັນຍາດຕິພີ່ນ້ອງເຮົາ ຈູ່ໆ ແລ້ວເພິ່ນກໍຝາກມາຊ່ອຍຫັ້ນນະ ພີ່ນ້ອງເອີຍ. ກໍຮູ້ສຶກວ່າມັນຈັກຈັ່ງໃດເນາະ. ຮູ້ສຶກແບບດີໃຈ. ພີ່ນ້ອງເອີຍ ກໍຢາກໃຫ້ແບບພໍ່ຕູ້ເພິ່ນມາຂຶ້ນເຮືອນນຳ ຖ້າແບບວ່າແລ້ວເຮືອນແລ້ວຊານ ກໍຢາກເຫັນໜ້າເພິ່ນຢູ່. ຈັກຊິບັນຍາຍຈັ່ງໃດເນາະ ຈັກຊິບັນຍາຍຄວາມຮູ້ສຶກຈັ່ງໃດເນາະ. ໂດຍ ແບບໂຄດດີໃຈແຮງໃນຊີວິດ. ພີ່ນ້ອງເອີຍ ກະຈັ່ງວ່າກັນດອກຕອນນະ ກະຟັງໄປເນາະ. ກະແລ້ວເຮົາຈັ່ງເວົ້າກັນດອກ ກະຍັງອີກເຫິງຢູ່ດອກ ເພື່ອຊິຮອດມື້ນັ້ນກະໄດ້. ກະເຫິງຫຼືໄວກະແລ້ວແຕ່ອັນບຸນວາສະໜາຂອງຊຸມເຈົ້າ ແລ້ວແຕ່ຜູ້ໃຫຍ່ເພິ່ນຊິເມດຕາຊຸມເຈົ້າຕອນນີ້ກະໄດ້. ແຕ່ວ່ານີ້ມັນກະ ໂດຍ ຫ້ວຍ ໄມ້ກະເລີ່ມຄ່ອນໆມາ ເລີ່ມຊິເຄິ່ງແລ້ວ ເລີຍເຄິ່ງແລ້ວວ່າຈັ່ງນີ້ ການຊື້ໂຕນີ້ມານີ້ ພີ່ນ້ອງເອີຍເນາະ. ກະດີໃຈນຳຫຼາຍໆ ທາງອ້າຍກະໄດ້. ໂດຍ. ມີໂຊກດີຕໍ່ເນື່ອງ. ບ່າວລີເຂົ້າມາບໍ່ພໍເດືອນພໍປີກະ ບ່າວລີກັບທີມງານເຂົ້າມາກະຖືວ່ານ້ອງເພິ່ນນີ້ໄດ້ຮັບການຊ່ວຍເຫຼືອໄວເນາະ ໄດ້ນ້ຳ ໄດ້ຟືນ ໄດ້ໄຟ ໄດ້ແນວຢູ່ແນວກິນ ໄດ້ເຂົ້າ ໄດ້ນ້ຳ ແລ້ວກະໄດ້ສິ່ງທີ່ມັນໃຫຍ່ໆ ຄືຊິເປັນເຮືອນ. ເຮົາກຳລັງພະຍາຍາມຊິສະສົມໄມ້ໃຫ້ມັນພໍ ແລ້ວກໍຈັ່ງວ່າກັນ. ພໍເພິ່ນມາແບບອ້າຍຢາກກາບຕີນຫັ້ນນະ. ວ່າດອກ. ແບບອີ່ຫຼີ ອ້າຍແບບໂຄດດີໃຈທີ່ເພິ່ນຊ່ອຍ. ຄັນເພິ່ນມາຊິກາບຮອດຕີນເພິ່ນພຸ້ນຕິ. ໂດຍ ຕິລະ. ໂດຍ. ພີ່ນ້ອງເອີຍ ແບບດີໃຈແຮງ ບໍ່ເປັນແນວຊິເວົ້າເລີຍ. ກະຫຼາຍຄົນເນາະ ກະຄືນ້ອງໄດ້ຍິນຄືກັນກັບອ້າຍຫັ້ນແຫຼະ ມີຜູ້ໃຫຍ່ໃຈດີຊ່ອຍເຈົ້າຫັ້ນນະ. ໂດຍ. ມີກັນຫຼາຍຄົນແຮງ. ກະສ່ວນທີ່ຊື້ໄມ້ມາຫັ້ນກະມີຫຼາຍທ່ານ ທັງບ່າວຍາວແດ່ ທັງອ້າຍແດ່ ແລະນີ້ກະເປັນພໍ່ເພິ່ນອີກທ່ານໜຶ່ງເນາະ ກະສົມທົບກັນຜູ້ເລັກຜູ້ນ້ອຍ. ຮອດມື້ມັນເຮົາຈັ່ງວ່າກັນຫັ້ນນະເນາະ. ໂດຍ ໂດຍ. ໂຕນັ້ນກະຈັ່ງເຊື້ອເຊີນເພິ່ນ ຄັນຊິຮອດມື້ຮອດຍາມມັນກະບໍ່ທັນເວົ້າ ພໍເວົ້າຮອດພຸ້ນ. ພີ່ນ້ອງ ດີໃຈ ດີໃຈນຳ. ເອົາ ມີແຕ່ຝາກເຈົ້າທັງສອງເດີ. ໂດຍ. ອ້າຍກະຊິບໍ່ເວົ້າຫຍັງຫຼາຍເດີ. ໂດຍ. ເອົາ ຝາກເຈົ້ານັ້ນເດີຫຼ້າເດີ. ໂດຍ. ນົບມືຂອບມົກຂອບໃຈພໍ່ໃຈດີເພິ່ນເດີ ພໍ່ເພິ່ນຊື່ວ່າພໍ່ບຸນທົງເດີ. ພໍ່ບຸນທົງ. ພໍ່ບຸນທົງ. ໂດຍ ຕ້ອງຂອບມົກຂອບໃຈຫຼາຍໆເດີ ພໍ່ບຸນທົງທີ່ຊ່ວຍລູກຊ່ວຍຫຼານເດີ. ຂໍໃຫ້ລ່ຳລວຍ ຄວາມເຈັບຢ່າໄດ້ ຄວາມໄຂ້ຢ່າມີ ໃຫ້ອາຍຸໝັ້ນຂວັນຍືນເດີພໍ່ເດີ. ຕົກໃຕ້ຂໍເປັນບໍ່ເກືອ ຕົກເໜືອຂໍເປັນບໍ່ເງິນບໍ່ຄຳ ຂຶ້ນໃຫ້ໂຍງ ບໍ່ໃຫ້ລົງຈັກເທື່ອ ໃຫ້ອາຍຸໝັ້ນຂວັນຍືນເດີພໍ່ເດີ. ສາທຸ. ສາທຸເນາະ. ສາທຸພໍ່ເດີ ຊ່ວຍລູກຊ່ວຍຫຼານນີ້. ໂດຍ ໂດຍ. ດີໃຈ ດີໃຈແຮງ. ຈະວ່າສັ່ນໝົດ ບໍ່ເຄີຍໄດ້ກ້ອນໃຫຍ່ແບບນີ້. ເຈົ້າ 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 ເຈົ້າ. ເອົາອັນໄມໃຫ້ນ້ອງເຈົ້າຈັກໜ້ອຍ ເວົ້າຈັກໜ້ອຍເດີ. ເວົ້າ ຖ້າເວົ້າໄດ້ຫັ້ນແຫຼະ ບໍ່ເປັນຫຍັງ ເວົ້າໂລດ. ພໍ່ບຸນທົງເດີ. ພໍ່ບຸນທົງ ເຈົ້າ. ຄວາມເຈັບໃຫ້ໄດ້ ຄວາມໄຂ້ຢ່າໃຫ້ມີ ປາດຖະໜາສິ່ງໃດຂໍໃຫ້ໄດ້ສິ່ງນັ້ນ ຂໍໃຫ້ອາຍຸໝັ້ນຂວັນຍືນຕະຫຼອດຊີວິດ. ສາ ສາທຸເນາະ. ສາທຸ. ສາທຸເດີພໍ່ເດີ ໝັ້ນຂວັນຍືນເດີ ໃຫ້ລ່ຳໃຫ້ລວຍໄປຕໍ່ໜ້າອີກເດີ. ໂດຍ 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 ໂດຍ. ຢ່າໄຫ້ເດີເຮີ້ຍ ເອີຍເນາະ. ໄຫ້ດອກ ພີ່ນ້ອງເອີຍ ຄັນຊິໄຫ້ກໍໄຫ້ຊະ ຢ່າກັ້ນໄວ້ເດ້ນ້ຳຕານະ. ດີໃຈໄດ໋ ບ່າວລີກໍດີໃຈແທນນ້ອງເພິ່ນ ເພາະວ່າ ດີໃຈແຮງ ເຮົາກໍພາກັນເນາະ ຖ່າຍນ້ອງເພິ່ນຕັ້ງແຕ່ແລກໆ ແລ້ວກໍມີຂ່າວດີຕໍ່ເນື່ອງ ຕໍ່ເນື່ອງມາຈົນໄດ້ນ້ຳໄດ້ໃນ ໄດ້ແນວຢູ່ແນວກິນ ໄດ້ ໂດຍ ສາລະພັດສາລະເພນະເນາະ. ໂດຍ. ໄດ້ເຄື່ອງຢູ່ເຄື່ອງຄົວ ໄດ້ເບິດ ຍັງແຕ່ເຮືອນແຕ່ຊານຫັ້ນແຫຼະ ແນວມັນເປັນຊິ້ນໃຫຍ່ໆນີ້ ພີ່ນ້ອງກໍຄ່ອຍວ່າກັນຕອນນີ້. ດີໃຈນຳ ດີໃຈນຳຫຼາຍໆເນາະ. ກິນເຂົ້າກິນນ້ຳລະໄປ? ກິນແລ້ວ ກິນເຫັດປວກ. ໄດ້ເຫັດປວກບໍ່? ໂດຍ. ປວກມາແຕ່ໃສນີ້? ໄປຫາ. ເອົ້າ ເອົາ ເຈົ້າຄືວ່າບໍ່ໄດ້ຊະ? ໄດ້ເຫັດປວກເຖົ້າ ໄດ້ເຫັດປວກເຖົ້າ. ໂອ້ຍ ຄົນໜຸ່ມເຈົ້າດີໄປຫາບໍ່ໄດ້ເຫັດປວກເຖົ້າ ຄົນເຖົ້າບໍ່ໄດ້ເຫັດປວກໜຸ່ມນະ ອ້າຍເບິ່ງນີ້ບໍ່ ປະມານນັ້ນແຫຼະເບິ່ງນີ້. ປານນັ້ນເດີ. ໂດຍ ກະອັນ ດຽວອ້າຍຊິໄປຊື້ໄມ້ຊື້ຕອກມາໄວ້ໃຫ້ເຈົ້າ ແລ້ວກະແນວໃດກະຈັ່ງວ່າກັນເດີ. ດີໃຈນຳເດີຫຼ້າເດີ. ໂດຍ ເອົາ ຢູ່ດີມີແຮງ ສະບາຍດີເດີ. ໂດຍ ບໍ່ໄດ້ເຈັບທ້ອງເຈັບໄສ້ແລ້ວຫວາ? ຕາຍຄັກບາດນີ້ ໂອເຄແລ້ວ ໂອເຄແລ້ວເນາະ. ເອົາ ໄປ ພີ່ນ້ອງເອີຍ ນີ້ກະເນາະ ເປັນຄວາມດີໃຈ ເປັນຄວາມພາກພູມໃຈຂອງນ້ອງໆເພິ່ນ ນ້ອງພອນເນາະ ນ້ອງລາພອນ ນ້ອງພອນຄຳເຮົາເນາະ. ບ່າວລີເອງກໍດີມຸກດີໃຈຫຼາຍ ພີ່ນ້ອງເອີຍ ໄດ້ຮັບຂ່າວດີ ໄດ້ມີເງິນໄວ້ສົມທົບຊ່ອຍນ້ອງເພິ່ນເນາະ ກະເປັນສາຍທານແຫ່ງບຸນເນາະ ຫຼັ່ງໄຫຼເຂົ້າມາຫາສູ່ຄອບຄົວນ້ອງພອນເພິ່ນເນາະ ພີ່ນ້ອງເນາະ. ເອົາ ກະທັງນີ້ທັງນັ້ນກະບ່າວລີເອງຂໍຂອບມຸກຂອບໃຈ ຂໍຂອບບຸນຂອບຄຸນຫຼາຍໆເດີ ທາງພໍ່ບຸນທົງເນາະ ໃຫ້ເພິ່ນຢູ່ດີມີແຮງ ໃຫ້ໂຊກໃຫ້ໝານ ໃຫ້ລ່ຳໃຫ້ລວຍເດີພໍ່ເດີເນາະ. ພໍ່ປາດຖະໜາສິ່ງໃດກໍໃຫ້ພໍ່ໄດ້ສິ່ງນັ້ນ ສົມຄວາມມຸ່ງມາດປາດຖະໜາເນາະ. ໃຫ້ພໍ່ຢ່າເຈັບຢ່າຈົນ ຢ່າຂັດຢ່າຂ້ອງເດີພໍ່ເດີເນາະ. ໃຫ້ປະສົບຜົນສຳເລັດໃນໜ້າທີ່ການງານເນາະ ໃຫ້ຈະເລີນຈະເລີນຂຶ້ນໄປເດີພໍ່ເດີ ສາທຸເນາະ. ເອົາ ສຳລັບຄລິບນີ້ເນາະ ບ່າວລີຂໍຕົວຈົບຄລິບ ປິດຄລິບໄວ້ພຽງສ່ຳນີ້ກ່ອນ. ຝາກຕິດຕາມເຄສນ້ອງພອນໃນຕອນຕໍ່ໆໄປ ວ່າເຮືອນຊານນ້ອງເພິ່ນຊິແລ້ວມື້ໃດຈັ່ງໃດ ກະແນວໃດກໍຈັ່ງວ່າກັນ. ຢູ່ດີມີແຮງພີ່ນ້ອງ ບາຍບາຍເດີ. ໂດຍໆ.